ຂົວຂ້າມນ້ຳເຊໂດນ ເລີ່ມລົງມືກໍ່ສ້າງແຕ່ຕົ້ນປີ 2015 ຍາວ 210 ແມັດ ຈະໃຫ້ສຳເລັດເດືອນກໍລະກົດປີ 2026 ນີ້. ຂ່າວແຂວງສາລະວັນລາຍງານວັນທີ 15 ມິຖຸນາ 2026 ວ່າ ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາຫາບ້ານຕານປ່ຽວ ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2015 ຫາຕົ້ນເດືອນມັງກອນປີ 2017 ມີລວງຍາວ 210 ແມັດ, ກວ້າງ 12 ແມັດ, ຈັດຕັ້ງປະຕິບັດສຳເລັດ 56.65 ເປີເຊັນ, ວຽກທີ່ຍັງຄົງຄ້າງ 43.35 ເປີເຊັນ, ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຄວາມຊັກຊ້າແກ່ຍາວມາຈົນເຖິງປັດຈຸບັນ. ທ່ານ ຫຸມພັນ ນິນໄຊຍະລາດ ຫົວໜ້າກອງກໍ່ສ້າງຂົວໃຫ້ສຳພາດວ່າ ການກໍ່ສ້າງໄລຍະທີ 2 ນີ້ ແມ່ນເລີ່ມມາແຕ່ເດືອນມີນາປີ 2026. ໜ້າວຽກທີ່ປະຕິບັດປະກອບມີ ເທເປຕົງພື້ນຂົວ, ເທທາງເປຕົງເຂົ້າຫາສົ້ນຂົວທັງສອງເບື້ອງ, ເບື້ອງລະ 30 ແມັດ, ກວ້າງ 12 ແມັດ, ສ້າງກັນເຈື່ອນ, ຕິດຕັ້ງຮາວພະນັກຂົວ, ສ້າງເສັ້ນທາງປູຢາງສອງຊັ້ນ ເຊື່ອມຕໍ່ໃສ່ເສັ້ນທາງເລກທີ 13 ໃຕ້, ເຊື່ອມຕໍ່ໃສ່ຈຸດເມືອງຄົງເຊໂດນ, ຄວາມຍາວ 1,500 ແມັດ, ກວ້າງ 9 ແມັດ, ກໍ່ສ້າງທໍ່ລອດທາງຫ້າແຫ່ງ. ສັງລວມແລ້ວ, ກໍ່ສ້າງສະເພາະເສັ້ນທາງເຂດຈຸດດັ່ງກ່າວມີລວງຍາວປະມານ 1,800 ແມັດ ແລະ ກໍ່ສ້າງຂົວ 210 ແມັດ, ເຊິ່ງເປັນໂຄງການທີ່ບໍ່ທັນໄດ້ມີການເຊັນສັນຍາ, ແຕ່ໄດ້ຮັບການອະນຸມັດຈາກກະຊວງໂຍທາທິການ ແລະ ຂົນສົ່ງ ໃຫ້ລົງມືຈັດຕັ້ງປະຕິບັດກ່ອນ ແລະ ຈະໃຫ້ສຳເລັດໃນເດືອນກໍລະກົດປີ 2026 ນີ້. ຂົວແຫ່ງນີ້ ໃນເມື່ອສ້າງສຳເລັດຈະອຳນວຍຄວາມສະດວກໃຫ້ກັບປະຊາຊົນໃນການໄປມາ, ແລກປ່ຽນຊື້ຂາຍສິນຄ້າ, ຫຼຸດຕົ້ນທຶນ, ສ້າງເງື່ອນໄຂໃຫ້ການຄ້າ ແລະ ການລົງທຶນໃນພື້ນທີ່ໃຫ້ຂະຫຍາຍຕົວ, ເປັນກົນໄກສຳຄັນໃນການກະຕຸ້ນການເຕີບໂຕທາງເສດຖະກິດ, ຍົກລະດັບຄຸນນະພາບຊີວິດຂອງປະຊາຊົນ, ສ້າງຄວາມປອດໄພໃນການເດີນທາງ ແລະ ເປັນຮາກຖານສຳຄັນສຳລັບການພັດທະນາທີ່ຍືນຍົງຂອງພື້ນທີ່ໃນອະນາຄົດ.